ສຳມະໂນຄົວມີຢູ່ບໍ່? ມີ. ມີຢູ່ບໍ່? ມີແລ້ວ ມີແລ້ວ ແມ່ນໝົດເປື້ອນແລ້ວ. ເປື້ອນ. ໂອ້ຍ ນີ້ບໍ່ນະ? ໂດຍ. ສຳມະໂນຄົວ ເອົາພາສເຕີຕິດນະ ອຶກກະທຶກຢູ່ນີ້ ວ່າກວດກາເຊັກລະບົບເບິ່ງກະຖືກຕ້ອງເນາະ. ໂດຍ. ບໍ່ແມ່ນຄົນເຖື່ອນພີ່ນ້ອງ ຖືກຕ້ອງຕາມກົດໝາຍ. ເອົາຊະເນາະ ເອົາ ບໍ່ເປັນຫຍັງ ເອົາ ອັນນີ້ເຮົາມອບໃຫ້ເຈົ້າ ເອົາໄວ້ໃຊ້. ໂດຍ ໂດຍ. ເສຍຫຍ້າເອົາ. ໄປເສຍຫຍ້າ ແລ້ວກະນີ້ເດີ. ໂດຍ. ບໍ່ມີຫຍັງແລ້ວພີ່ນ້ອງ ມັນມີຈັກ ກ່ອງວິເສດບໍ່ຈັກ ແກະແລ້ວກະຊອງເບິ່ງນຳ ແລ້ວເປັນຈັ່ງໃດ. ອ້າວ ຢູ່ບໍ່ນໍ ຫົວໜ້າໜ່ວຍມື້ນີ້? ມື້ວານນີ້ໄປກວດກາທາງໃດພີ່ນ້ອງເນາະ. ມື້ນີ້ໜ້າຈະຢູ່ຢູ່ດອກມື້ນີ້ເນາະ. ດຽວເຂົ້າໄປໃນໃຕ້ຕາລ່າງໃຕ້ຖຸນນີ້ ເຫັນລົດຈັກລາວຈອດຢູ່ເນາະພີ່ນ້ອງເນາະ. ໂອ້ຍເນາະ ເອົາ ກະຕາມນັ້ນລະບາດນີ້ພີ່ນ້ອງເນາະ. ເປີດພາບມຸມກ້ອງມາກະ ເພາະວ່າເຮົາກະໄດ້ແຈ້ງທາງພີ່ນ້ອງປ້າລຸງ FC ເຮົານຳກັນພໍຄ່າວໆເນາະ ກະຢາກໃຫ້ລຸ້ນໃຫ້ຊົມ ຕິດຕາມນຳກັນຫັ້ນແຫຼະພີ່ນ້ອງເນາະ. ວ່າເງິນຈຳນວນທີ່ທາງບໍ່ຊຽງນີ້ຈະມາເຊີໄພຣສ໌ໃຫ້ລາວນີ້ກະຜູ້ນີ້ແຫຼະພີ່ນ້ອງເນາະ ທາງຫົວໜ້າໜ່ວຍ ຢູ່ໃນກ່ອງນີ້ແຫຼະພີ່ນ້ອງເນາະ ເປັນເງິນຈຳນວນນີ້ 6 ລ້ານກີບເນາະພີ່ນ້ອງເນາະ. ເອົາ ອັນນີ້ກະຕ້ອງຂອບອົກຂອບໃຈ ຂອບບຸນຂອບຄຸນທາງອ້າຍລອງເນາະ ທີ່ໄດ້ຊົດຊ່ອຍພີ່ນ້ອງເນາະ ຫຼືວ່າມອບໃຫ້ລາວ. ເນື້ອຫານີ້ກະຖືວ່າທີ່ໄປທີ່ມາກະຍ້ອນໄປປະມານເດືອນສອງເດືອນທີ່ແລ້ວພຸ້ນແຫຼະພີ່ນ້ອງເນາະ ລາວກະຕິດໜີ້ກ່ຽວກັບເຈາະນ້ຳບາດານວ່າຊັ້ນເນາະ. ອັນນີ້ບໍ່ຮູ້ວ່າລາວໃຊ້ແລ້ວຫຼືຍັງ ອັນນີ້ກະດຽວຖາມເບິ່ງນຳກັນເນາະພີ່ນ້ອງເນາະ. ເປັນຄົນດຽວກັນກັບທາງທີ່ບໍ່ຊຽງແຈ້ງສົມທົບນ້ອງປັອບມື້ວານນີ້ເນາະພີ່ນ້ອງເນາະ ທາງອ້າຍດອງເປັນຄົນດຽວກັນເນາະພີ່ນ້ອງເນາະ. ເອົາ ຕອນນີ້ກະນີ້ແຫຼະພີ່ນ້ອງ ເຮົາຊິເຊີໄພຣສ໌ລາວກ່ອນບາດນີ້ພີ່ນ້ອງເນາະ ໃສ່ກ່ອງຜ້າອະນາໄມປິດປາກເນາະພີ່ນ້ອງເນາະ ເງິນກະຈຳນວນຢູ່ໃນນີ້ແຫຼະພີ່ນ້ອງເນາະ. ໂດຍ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຕອນນີ້ກະຈະທ່ຽງແລ້ວລະພີ່ນ້ອງເນາະ. ຫວນຕ່າວມາວຽກງານກ່ອນພີ່ນ້ອງເນາະ ທາງນ້ອງສອນກະໃຫ້ທາງນ້ອງເພິ່ນຕັດຫຍ້າຢູ່ເຮືອນພີ່ນ້ອງເອີຍ. ໃຫ້ຄ່ອຍເຮັດໄປເນາະພີ່ນ້ອງ ແລ້ວຈັ່ງຊິງູລົງໄປເບິ່ງທາງນ້ອງເພິ່ນນຳກັນອີກເນາະພີ່ນ້ອງເນາະ. ແລ້ວກະທາງເຈືອງນີ້ກະແນ່ນອນເນາະພີ່ນ້ອງເນາະ ບໍ່ຮູ້ວ່າສາເຫດນ້ອງເພິ່ນນີ້ເປັນຫຍັງ ດຽວບໍ່ຊຽງຊິຖາມ ແລ້ວກະອະທິບາຍຖາມເບິ່ງວ່າເກີດຈາກສາເຫດຫຍັງ ຄືຫຼົບລີ້ໆຊ້ອນໆແບບນີ້ນະພີ່ນ້ອງ. ດຽວລຸ້ນຊົມນຳກັນເດີພີ່ນ້ອງ ບໍ່ແມ່ນຊ່ວງແລງກະນີ້ແຫຼະເນາະ. ດຽວບໍ່ຊຽງຊິເຂົ້າໄປຫາທາງພະລັກນ້ອຍຢູ່ພີ່ນ້ອງ ແຕ່ວ່າຖ້າພົບເຈີອາເຈືອງກະຊິເອີ້ນມາຖາມ ແລ້ວກະພ້ອມຄຸຍໃຫ້ທາງປ້າລຸງ FC ເຮົາໄດ້ຮັບຮູ້ນຳກັນວ່າມັນແບບໃດນະພີ່ນ້ອງເນາະ. ຄືເອົາງ່າຍໆຊະ ກະແບບບໍ່ຊຽງສົງໄສຕັ້ງແຕ່ມື້ນັ້ນ ກະຄືກັບທາງປ້າລຸງທີ່ສົງໄສແບບດຽວກັນແຫຼະພີ່ນ້ອງ ວ່າມັນມີຫຍັງສັກຢ່າງນະພີ່ນ້ອງ. ເຮົາຕ້ອງໄປຖາມນ້ອງເພິ່ນຕົວເອງວ່າມັນເກີດຈາກສາເຫດຫຍັງແບບໃດນະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ແຕ່ກ່ອນອື່ນໄປ ດຽວໄປເຊີໄພຣສ໌ລາວກ່ອນເນາະພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດເນາະ ທາງຫົວໜ້າໜ່ວຍໂຊກລົ້ນທັບແລ້ວລາວນີ້ພີ່ນ້ອງເນາະ ເພາະວ່າຫຼາຍຄູ່ຫຼາຍຄົນ ທາງພີ່ນ້ອງປ້າລຸງກະຢາກໃຫ້ລາວເປັນຜູ້ໂຊກດີແດ່ວ່າຊັ້ນເນາະ. ແຕ່ເຮົາຕິດຕາມພຸ້ນແຫຼະພີ່ນ້ອງ ລາວກະເປັນຄົນຊ່ອຍວຽກຊ່ອຍງານມາຕະຫຼອດຫັ້ນນະພີ່ນ້ອງເນາະ. ກະເລີຍພີ່ນ້ອງ FC ຫຼືວ່າທາງຜູ້ໃຫຍ່ກະເຫັນໃຈເນາະ. ໂອ້ ໄກ່ນີ້ເນາະ ຄືມາຂັນຄັກແທ້ນີ້. ເບິ່ງກ່ອນເດີບາດນີ້ພີ່ນ້ອງເອີຍ. ໂອ້ຍ ໄປໃສເບິດເດ້ເນາະ ຄືງຽບເຫງົາມິດສະໝ້ອຍສະໝີແທ້ນີ້ເນາະ. ໂອ້ຍ ແດງຕົວຫຼໍ່ແທ້ມື້ນີ້. ພໍ່ ຢູ່ເຮືອນເດີມື້ນີ້. ຮະ? ຢູ່ເຮືອນແຫຼະ. ຢູ່ເຮືອນບໍ່? ໂດຍ. ມື້ວານນີ້ໄປໃສ? ສະບາຍດີເດີ. ໂດຍໆ ເອົາ ຍ່າງອອກມານອກພີ້ກ່ອນ. ໂດຍໆ ສະບາຍດີ. ມືດແທ້ນີ້. ໂດຍໆ ເອົາ ໄປໃສກໍມື້ວານ? ມື້ວານນີ້ກໍໄປແລ່ນໂທຢູ່ບ້ານດົງເດ້. ເຫັນເຂົາວຽດຫຼາຍເມື່ອວານນີ້. ໄປແລ່ນຫຍັງເກາະ? ໄປ ແລ້ວ ໄປແລ່ນໂທເດ້ ໂທຫວຽດຊິເມືອ ແບບຮັບຈ້າງນີ້ບໍ່? ໂດຍ. ແບບວິນມໍໄຊນີ້ບໍ່? ໂດຍ. ໂອ້ ເຈົ້າກໍແລ່ນວິນບໍ່? ວິນແລ້ວວານນີ້ ໂອ້ ມັນມືແລ້ວ ຄົນຫຼາຍບໍ່? ໂອ້ຍ ຫຼາຍແລ້ວ ບໍ່ໄດ້ນະ. ແຕ່ວ່າໄດ້ເທົ່າໃດເອົາ ມື້ວານນີ້? ບໍ່ໄດ້. ຮະ? ບໍ່ໄດ້ເລີຍ. ໄດ້ເທົ່າໃດ ອັນຄ່າເພິ່ນຈ້າງ ຄ່າແລ່ນວິນມໍໄຊນະ? ໄດ້ແຕ່ແສນປາຍນະ. ແສນປາຍ. ໂດຍ. ເອົາ ຊະບໍ່ແປກຊະເນາະ ທາງອັນນ່າ ອາເຈືອງລາວ ເບິ່ງເດີ ໂທດເດີ. ໂດຍ. ທາງອາເຈືອງກະໄປແລ່ນວິນມື້ນີ້ຄັບພີ່ນ້ອງ. ເອົາ ຈັ່ງໃດກໍຕາມແຕ່ ຈັ່ງວ່າກັນ ອັນນ່າ ພີ່ນ້ອງເອີຍເນາະ. ໂດຍ. ມື້ນີ້ເດ້ ບໍ່ໄດ້ໄປມື້ນີ້ເນາະ? ມື້ນີ້ກໍວັນອາທິດເດ້. ອໍ ມື້ນີ້ຢູ່ລວມມື້ນີ້ເນາະ. ໂດຍ. ໂອ້ຍ ໃສອັນຫຼານສາວເຈົ້າເດ້ ນ້ອງປັອບໄປໃສ? ຢູ່ເຮືອນ. ເຮືອນໃສນະ? ພຸ້ນ. ເອົາ ເອີ້ນລາວມາຢູ່ຫະ ມາເບິ່ງໄມ້ເບິ່ງຕອກນຳກັນອີກກ່ອນ. ເປືອງເອີຍ ເປືອງ ໄປວິນມໍເຕີໄຊວານນີ້ບໍ່ໄດ້ນະ. ໂອ້ ຄືວ່າບໍ່ໄດ້ ເປັນແນວໃດ? ບໍ່ໄດ້ແຫຼະ ຫຼາຍຄົນ. ເອົາ ເຂົາເຈົ້າແລ່ນຫຼາຍ ວິ່ງຫຼາຍຄົນບໍ່? ແມ່ນແຫຼະ. ອໍ ຂົວຂາດເມື່ອວານນີ້. ໂດຍ ຍັງທຸກຍັງຍາກຫັ້ນແຫຼະ ຈັກໜ້ອຍ. ເປັນຈັ່ງໃດມື້ນີ້ ລູກເຕົ້າເອົາງອຢູ່ເຮືອນຢູ່ຊານໝົດບໍ່ ທາງຄອບຄົວ? ຢູ່ເຮືອນໝົດ. ຢູ່ເຮືອນເບິດເລີຍເນາະ. ໂດຍ. ໂອ້ ເນາະ ມາແລ້ວທາງເນາະ ໄປຍ່າງພຸ້ນລະ ໄປຍ່າງໄປເບິ່ງໄມ້ພຸ້ນລະ ໄປ ໂດຍ ຍ່າງໄປພຸ້ນລະ ຫົວໜ້າ ໄປ ໄປເຊັກກາຫາ ກວດກາເບິ່ງຢູ່ ເປັນຈັ່ງໃດ ໄມ້ງາມຢູ່ບໍ່? ຜ່ານຢູ່ບໍ່? ໂອ້ ເຈົ້າເບິ່ງແລ້ວບໍ່ໄມ້? ເບິ່ງແລ້ວ. ເອົາມາເບິ່ງຢູ່ຫາ ມາກວດກາອີກຄືນນີ້ຢູ່ ໂດຍ ເປັນຈັ່ງໃດ ຄັກຢູ່ບໍ່? ອ້າຍເອົາຈົ່ງຈັ່ງຊີ້ລະໄມ້ຊິບໍ່ອົມນ້ຳບໍ່? ເອົາເບິ່ງກ່ອນ ແນວໃດກໍ ກໍຢ້ານເອົາໄວ້ຢ້ານປຽກເດ້. ມັນກະແນ່ນອນຢູ່ແລ້ວເນາະ ເລື່ອງປຽກນີ້ມັນຝົນຕົກຊຸມື້ ຟ້າຝົນຕົກຊຸມື້ພີ່ນ້ອງເອີຍ. ແຕ່ວ່າໄມ້ນີ້ຫາກະພາໄມ້ນີ້ເນາະ. ໂດຍ. ເມື່ອວານນີ້ເບິ່ງບໍ່ໄດ້ຄັກ ຝົນຕົກພີ່ນ້ອງ ກໍເລີຍອັນນີ້ ອັນນີ້ລຽງໄມ້ບໍ່ ມັດໄມ້ບໍ່ນີ້ເນາະ? ໂດຍ ມັດ. ໃຜເຮັດອັນນີ້ນະ? ຂ້ອຍກັບແມ່. ອໍ ນີ້ມັນ ບໍ່ໄດ້ຢູ່ເຮືອນເດ້. ຄັນວ່າເຈົ້າຢູ່ນີ້ເຈົ້າກະເຮັດຊ່ອຍລາວບໍ່? ໂດຍ ກໍນີ້ແຫຼະ ເຮົານີ້ບັດນີ້ ນັບເບິ່ງກ່ອນ ຄືວ່າບໍ່ຄົບບໍ່? ເປັນແນວໃດ? ເຊັກເບິ່ງຢູ່ຫາ ໄມ້ມັນຈັກໂຕນະພຸ້ນນະ ໜ່ວຍ ລ້ານໄດ້ນັບໜຶ່ງ ຄືວ່າບໍ່ຄົບ ເປັນແນວໃດ? ມັນກະຕ້ອງເອົາບິນຫັ້ນແຫຼະມາເບິ່ງນຳເນາະ ມັນຈັກໂຕ ມັນເທົ່ານັ້ນເທົ່ານີ້ ນີ້ໄມ້ຄືໄມ້ຂາງ ພໍດີບໍ່? ໄມ້ 48 ບໍ່? ໂດຍ ໄມ້ 18 ແລ້ວນີ້ ໄມ້ 18 ຍາວ 4 ແມັດເນາະ. ໂດຍ. ຄົບບໍ່? ມາຄົບເບິດແລ້ວບໍ່ໄມ້ນະນ້ອງປັອບ? ໃສ່ອີກອັນໜຶ່ງ 48 ຄືວ່າບໍ່ທັນ ໄມ້ມັນຈັກໂຕກໍໄມ້ 18? 50 ບໍ່? 50 ໂຕບໍ່ ທັງເບິດທັງມວນນະ? ແມ່ນແຫຼະ 50. ມັນນັບຈັ່ງໃດກໍ ແຕ່ວ່າມານະຍັງບໍ່ທັນໄດ້ຄົບຫຼືວ່າບໍ່ ຫຼືວ່າມາເບິດແລ້ວ? ເຂົາວ່າໝົດແລ້ວ ເຂົາວ່າ. ຮະ? ເຂົາວ່າໝົດແລ້ວ. ຕ້ອງຖາມລຸງໜວດອີກໄດ໋ ເພາະວ່າລ່າສຸດນີ້ລຸງໜວດເປັນຄົນຮັບຕໍ່. ເຂົາບໍ່ໄດ້ນັບ ຫົກ ແປດ ຫັ້ນນະ 10 12 ແຖມມືດ 14 16 ໜ້າຈະຍັງຂາດຢູ່ນະ 18 20 ເນາະ. ເອົາລອງນັບເບິ່ງກ່ອນ 22 24 26 28. ຮະ? 30. ອໍ 32 34 36. ເອົານັບເບິ່ງກ່ອນ 38 40 40 ປາຍ. ຝັ່ງນີ້ເດ້ ສະບໍ່ແມ່ນບໍ່? 5 ຄູນ 10 ບໍ່ທາງນີ້? ລະອຸນະ ກິໂລ ບາດ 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 ນັບ ລັກນັບເຈີ ເອົາ ນັບ ບາດ ບາດ ຕຸມເຕາະ 48 58 48 40 ປາຍໂລ ກໍກິໂລ 44 ສັ່ງຫັ້ນໄປ ຄົບເລີຍນະ ເບິ່ງນີ້ ຄົບເລີຍ ເດ້ ຢູ່ພີ້ນຳນີ້ເດ້ 44 ໂຕຫັ້ນນະ ຢູ່ນີ້ມີຢູ່ສອງ ສີ່ ຫ້າໂຕຢູ່ນີ້ ຫ້າ 44. ອ້າວ ນັບບໍ່ຖືກແລ້ວ. ອ່ານເອົາດີໆໄດ໋. ຄັນມັນບໍ່ພໍຈັ່ງກະໄດ້ ກະຈັ່ງແຈ້ງບອກເພິ່ນ ພວມມັນໄວນີ້ແຫຼະເນາະ. ຄັນວ່າປະເຫິງແລ້ວນີ້ ຫ້ວຍ ຕັ້ງເທື່ອເພິ່ນວ່າ ໂອ້ຍ ໄມ້ຂ້ອຍເອົາໄປຄົບແລ້ວໂລດ ແຮງຫຼາຍພີ່ນ້ອງເອີຍ. 8 9 20 21 22 23. ເຂົາເອົາແລ້ວມື້ນັ້ນ ເຂົາວ່າຄິວປາຍເດ້. ເອີ ບໍ່ຮອດສອງຄິວ. ຄິວປາຍ ຕອນແລງ ຕອນທີ່ວ່າຄ່ຳມືດນັ້ນບໍ່? ແມ່ນແຫຼະ ເຮົາວ່າໄດ້ບໍ່ສອງຄິວບໍ່? ບໍ່ຮອດ ເຂົາວ່າຄິວປາຍ. ບໍ່ຮູ້ຈັກໄປຈັກໂຕເອີຍ. ເອົາສຽງນັບຊ່ອຍແດ່. ໂອ້ຍ ເອົາໂລດໄດ໋. ກິໂລ 47 ເລີຍ ໄມ້ດວງນີ້ລະ ມັນໄປເດືອນ 50 ເລີຍ ເງິນລະ 50 ປາຍ ເນາະ. ເຮົາໄປ ອັນໄປນຳຄິດໄປເທື່ອນຳແຫຼະ ຊິໄປນອກກຽງດວງນີ້ ມັນຄືເງິນສອງຄິວດວງນີ້ ມີແຕ່ສອງຄິວ. ເພາະວ່າກອງນີ້ມີແຕ່ໄມ້ 48 ກັບໄມ້ແປ້ນນະວ່າຢູ່. ໂດຍ. ວ່າໄມ້ 5 ຄູນ 10 ກັບໄມ້ຄືໄມ້ຄາງນະ ຊິຢູ່ອີກໂຊນນີ້ ໂຊນນີ້. ເຮົາຖາມມື້ນັ້ນ ເຂົາວ່າ ເຂົາເຈົ້າຂອງເອົາມາມື້ນັ້ນ ເຂົາຖາມວ່າ ໄດ້ບໍ່ສອງຄິວບໍ່? ບໍ່ຮອດ ເຂົາວ່າ. ຄິວປາຍ ເຂົາວ່າ. ບໍ່ ບໍ່ຮອດແລ້ວ ປະມານ 10 ປາຍ 10 ປາຍລຳນີ້ແຫຼະ ເຂົາວ່າ. ນັບເປັນຈຳນວນນີ້ກໍໄດ້. ໜ້ອຍ ອັນ ມັນຈັ່ງຊິ ເຈົ້ານັບເທົ່າໃດ ເຈົ້າກິນ ເຈົ້າວ່າກິນ ປະມານຕອນນີ້ຊິ 48 ຢູ່ເທິງພີ້ເດ້. ລວມກັບຢູ່ເທິງຫັ້ນບໍ່? ໂດຍ ນັບສອງສາມເທື່ອ ນັບ ນັບເທົ່າໃດກໍຍັງ 48 ຄືເກົ່າ. ເອີ ແຕ່ວ່າໄມ້ນັ້ນ 50 ແມ່ນບໍ່? ບອກມື້ນັ້ນນະ 50 ໄມ້ແປ້ນ 50 ໄມ້ນີ້ 50 ເຂົາບອກ. ໃຊ່ເບິ່ງຫະ ບໍ່ຍາກດອກ ນັບໄປຊື່ດອກ ນັບແລ້ວຟັງນຳກັນເດີ. ສອງ ສີ່ ຫົກ ແປດ 10 2 14 16 18 20 22 24 26 28 30 32 34 36 38 40 42 44 45 50 ພໍດີຢູ່ຫັ້ນ. ຫ້າໂຕ. ເຂົານັບບັນທຶກ ຖືກແລ້ວຍັງບໍ່ບັນທຶກ. ໂອ້ຍ ເມື່ອຍປັບເດ້. ເອີ 50 ບໍ່? 50 ພໍດີ 50. ເຂົານັບກັບລຸງນວດແລ້ວຫຼາຍເທື່ອ. ຢູ່ໃນນີ້ນັ້ນຄື 45 ຢູ່ໃນນີ້. ນັ້ນແຫຼະ ຢູ່ນີ້ມັນມີຫ້າໂຕເດ້. ກໍຫຼາຍເທື່ອກໍຫຼາຍ ຫຼາຍເທື່ອກໍແລ້ວມັນ 50 ພໍດີ ດີແລ້ວ. ຢູ່ໄປຊິ ຢູ່ໄປຊິ ຢູ່ປ້າ ຢູ່ໄປໄປເທື່ອ 40 ໄປເທື່ອ. ເອີ ໄປເທື່ອ 48. ໂອ້ຍ ພໍດີ 50 ຫັ້ນແຫຼະ ພໍດີແລ້ວ ໜ້າຈະຄົບແລ້ວລະ. ແຕ່ວ່າເຮັດຈັ່ງໃດ ໄມ້ມັນກໍຕ້ອງ ຜົນມັນຕ້ອງຖືກເນາະ ຍາມນີ້. ແມ່ນ ຖ້າເຮົາຊິເຮັດຫຼັງຄາ ມັນກະນະ ບາງເທື່ອບາງທີ ເພາະວ່າອາດຈະໄດ້ໃຫ້ຊ່າງເພິ່ນມາເບິ່ງກ່ອນ. ໂດຍ. ຖາມທີມງານນຳກັນຫຼາຍຄົນຫັ້ນແຫຼະພີ່ນ້ອງ ເພາະວ່າຕອນນີ້ເຮົາມີງົບ ແຈ້ງມື້ວານນີ້ກະ ນຳໂມເຊງນີ້ມີຢູ່ 24 ລ້ານປາຍແຫຼະ ແລ້ວກະຊິເຕັມທີ່ກະ 24 25 ຊະເນາະ. ບາງເທື່ອຊ່າງນີ້ເພິ່ນເອົາຖືກ ອາດຈະບໍ່ໄດ້ເອົາແພງສ່ຳກັນຫັ້ນນະພີ່ນ້ອງ. ເອີ ເອົາ ນີ້ລໍລຸ້ນລໍຊົມເບິ່ງນຳກັນ. ບໍ່ພໍປົກກະຢາຕາກໄວ້ແບບຊີ້ແຫຼະ ບໍ່ເປັນຫຍັງດອກ. ມັນຖືກນ້ຳແລ້ວມັນຈັ່ງມອດຈັ່ງບໍ່ກິນເນາະ. ໂດຍ. ເອົ້າ ຫົວໜ້າໜ່ວຍ ມີແນວມາປຶກສາເວົ້ານຳອີກແລ້ວ. ໂດຍ ໂດຍ. ຍ້ອນໄປປະມານເກືອບ 2 ເດືອນທີ່ແລ້ວ. ໂດຍ. ເຈົ້າຈຳໄດ້ຢູ່ບໍ່? ເຈົ້າບໍ່ຕ້ອງດຽວເບິ່ງດອກ ໃນກ້ອງອັນນີ້ ຜ້າອະນາໄມປິດປາກເຮົາອັນນີ້ນະ ເຮົາບໍ່ສະບາຍ. ເອີ ຈຳໄດ້ຢູ່ບໍ່? ລືມແລ້ວ. ລືມແລ້ວ. ໂດຍ. ແມ່ນບໍ່ນໍນີ້ບາດນີ້? ເອີ ໄປນ້ອງປັອບ ໄປພຸ້ນລະ ໄປເຮືອນລາວກ່ອນກໍໄດ້ ໄປ ໄປນຳກັນພຸ້ນລະ ໄປ. ໂດຍ. ປະມານ 2 ເດືອນທີ່ແລ້ວນະ ເຮົານັ່ງມາຖາມເຈົ້າຢູ່ຕອນນັ້ນນະ. ໂດຍ. ຢູ່ໃນຫ້ອງຄົວເຈົ້າເດ້ ເຈົ້າກຳລັງຈຸໄຟຢູ່ຕອນນັ້ນ. ໂດຍ ຈຳໄດ້ບໍ່? ລືມແລ້ວ. ຮະ? ລືມແລ້ວ ລືມແລ້ວ. ລືມແລ້ວ. ໂດຍ. ໂອ້ຍ ມັນລືມໄວແທ້. ເປັນຈັ່ງໃດ ຝົນສາດຝົນຫຍັງບໍ່ໄດ້ປຽກບໍ່ເຮືອນເຈົ້າ? ໜ້າໜ່ວຍ. ເອີ ເອີ ຮະ? ເຫັນລົມພັດກໍປຽກເອີຍ. ແຕ່ວ່າຜ້າກະຈາດເນາະ. ໂດຍ. ເອີ ກໍໜັກຢູ່ເດ້ພີ່ນ້ອງ ເບິ່ງເຮືອນລາວກໍ ແຕ່ວ່າຫາກເນາະ ມັນກໍເຢັນດີຄືເວົ້າຫັ້ນແຫຼະ. ເອົາ ນ້ອງປັອບ ໃສ່ລົດອັນນັ້ນເຈົ້າຢູ່ໃສ? ເດ້ ຢູ່ໃນ. ເອີ ຢູ່ໃນພຸ້ນບໍ່? ໂດຍ. ອໍ ຍັງບໍ່ຂາຍຢູ່ເນາະ? ຍັງ ຍັງ. ໂອ້ ຊິເອົາເກັບໄວ້ແບບນີ້ເລີຍບໍ່ນີ້ນະ? ເອີ ໄປ ຂຶ້ນໄປເທິງພຸ້ນລະ. ຢູ່ ຽວຖາມກ່ອນພີ່ນ້ອງເອີຍ ເປັນຈັ່ງໃດ. Ai chia con, ai chia con, ai chia con, ai chia con. ເຮັດແລ້ວ ເຮັດແລ້ວ. Ăn thở đồng ai chia. ໂອ້ ຍ່າງແຮງບໍ່ໄດ້ເດ້ນີ້ ເຮືອນລາວນີ້. ໂອ້ ຊານລາວກະ ໃສເອື້ອຍ ເຮັດຫຍັງ? ເຮັດກິນຫຍັງ? ກິນອັນນີ້ ກິນໝາກກົບ. ອີຫຍັງເກາະ? ກິນກົບ. ກິນກົບ. ກິນຂຽດ. ກິນຂຽດເດ້. ໂອ້ ໃຜໄປກ້ານ? ຮະ? ໂອ້ຍ ອັນນີ້ຄືບໍ່ຫາໄມ້ແປ້ນມາໃສ່ແດ່ຫົວໜ້ານີ້? ເພາະ ໃຫ້ໄປໃສ່ເດ້ ມີເງິນເດ້. ໂອ້ຍ ຫາແປ້ນມາໃສ່ແດ່ນີ້. ໄມ້ເສັ້ນເນາະພີ່ນ້ອງ ເນີບໆຢູ່ປານໝາກເລິງງັບ. ໂອ້ຍ ເອົາ ເບິ່ງເດີ ຂໍອະນຸຍາດເນາະ ເຂົ້າເຮືອນຊານລາວກ່ອນ. ມາຫຍັງ ເຮັດຫຍັງອັນນັ້ນນະ? ໄອ້ເດ້ ຕຳເຂົ້າໃຫ້ລູກ ຕຳເຂົ້າໃຫ້ລູກເດ້. ເຮັດເປັນຫຍັງ? ໂອ້ ເປັນ ເອົາ ອັນນີ້ກະຖືວ່າໂລ່ງເນາະ ບໍ່ໄດ້ກັ້ນຫ້ອງ ບໍ່ໄດ້ຫຍັງ. ໂດຍ. ຜ້າພົມຜ້າແພກໍແບບງ່າຍໆເລີຍພີ່ນ້ອງເອີຍ. ອັນນັ້ນຊິໃສ່ສົ່ງໃຫ້ລູກບໍ່? ເອົາໃສ່ກ່ອນກໍໄດ້ ເອົາໃສ່ກ່ອນກໍໄດ້. ໃສ່ແລ້ວ ແລ້ວມານັ່ງຢູ່ໃກ້ກັບຜົວພີ່ເດີ. ນຶກວ່າຄັກແທ້. ເມື່ອຍເດ້ ຮ້ອງໂລຍແລ້ວວະເອີຍເນາະ. ເອົາໄປ. ເອົາ ຫຍັບເຂົ້າໃກ້ໆກັນໂລດ ກັບລູກເຈົ້າບໍ່ນັ້ນນະ. ເອົາໃກ້ໆກັນນັ້ນແຫຼະ ດຽວຊິຖາມພີ່ນ້ອງເອີຍ ວ່າຍ້ອນໄປປະມານເກືອບ 2 ເດືອນທີ່ແລ້ວພຸ້ນແຫຼະ ຕາມທີ່ຜູ້ຊຽງຖາມ. ຄັນຊິເວົ້າກະຄະດີກະແມ່ນນະ ຄັນຊິເວົ້າ ຕຽມໂຕໂລດເຈົ້າ. ໃສ່ສົ່ງໃຫ້ແລ້ວກ່ອນເດີ. ມາໝົດເລີຍ. ຈັ່ງພີ້ ມານັ່ງຢູ່ພີ້. ແລ້ວລະບໍ່? ເອົາ ໃຫ້ລາວມານັ່ງຢູ່ພີ້ບາດນີ້ ນ້ອງກອບນັ່ງຂ້າງຕິດກັບຜົວລາວພີ້ແຫຼະ. ເບິດເທົ່ານີ້ບໍ່ຄອບຄົວນະ? ຍັງແຫຼະ ລູກຍັງຜູ້ດຽວ. ໃຊ່ ຍັງອີກຄົນໜຶ່ງລະວ່າເນາະ? ໂດຍ. ຍັງອີກຄົນໜຶ່ງພີ່ນ້ອງເອີຍ. ມັນໄປໃສຄົນໜຶ່ງນະ? ໄປຫຼິ້ນເກມເດ້ ເດັກນ້ອຍເດ້ ບ່າວສຸກ. ໂອ້ຍເນາະ. ແຕ່ແຊວໄປຫຼິ້ນ. ເອົາ ເບິ່ງກ່ອນຊະເນາະ. ເຈົ້າຕົກໃຈບໍ່ວ່າເຮົາຊິຖາມເລື່ອງຫຍັງຫັ້ນນະ? ໂອ້ຍ ຕົກໃຈແຫຼະ. ຮະ? ຕົກໃຈບໍ່ ຫຼືວ່າບໍ່ຕົກໃຈທີ່ເຮົາຊິຖາມເຈົ້າຕອນນີ້ນະ? ເຈົ້າມີຄະດີໃນໂຕໃດຕອນນີ້ນະ? ບໍ່ນະ ບໍ່ຕົກໃຈນະ. ເອົາ ບໍ່ແທ້ໃດ ເຈົ້າມີຄະດີໃດ ເພາະວ່າເຈົ້າຈຳໄດ້ບໍ່ ເຮົາຖາມເຈົ້າຕອນນັ້ນນະ? ຈຳໄດ້ ຈຳໄດ້ຢູ່. ຫັ້ນ ເຈົ້າມີຄະດີໃດ. ເອົາ ນ້ອງປັອບ ມາຫຍັບໄປພຸ້ນອີກໜ້ອຍກໍໄດ້. ເດີເນາະ ເອົາ ຂໍອະນຸຍາດນັ່ງນຳໜ້ອຍເດີ ຊະເດີ. ໂດຍ ໂດຍ. ມັນຕ້ອງຖາມແລ້ວກໍຕ້ອງນັ່ງແບບຄຸກເຂົ່າໃສ່ກັນໂລດເດ້ ມັນຈັ່ງ ໂດຍ ໂດຍ ອັນນີ້ເນາະ. ໂດຍ. ອັນນະ ເປັນແນວໃດຊະພີ່ນ້ອງເອີຍເນາະ. ເອົາ ຍ້ອນໄປປະມານເກືອບ ອັນນ່າ ປະມານ 2 ເດືອນພຸ້ນແຫຼະເນາະ ເຮົາຖາມ ໂດຍ ເຈົ້າຢູ່ໃນຫ້ອງຄົວນະເນາະ. ໂດຍ. ແຕ່ວ່າເຈົ້ານັ້ນບໍ່ຮູ້ເນາະ. ໂດຍ ລືມແລ້ວ. ແຕ່ວ່າເຮົານັ້ນຈົດໄວ້ໃນອັນນ່າ ປຶ້ມຮຽບຮ້ອຍແລ້ວ. ໂດຍ. ແປະໂປ້ອີກຕ່າງຫາກ. ສົມມຸດວ່າຄົວມີຢູ່ບໍ່? ມີ. ມີຢູ່ບໍ່? ມີແລ້ວ ມີແລ້ວ ແມ່ນໝົດເປື້ອນແລ້ວ. ເປື້ອນແລ້ວເນາະ. ເອົ້າ ມັນກໍບໍ່ໄດ້ເດ້ຊະແບບນີ້ພີ່ນ້ອງ. ມັນປະອັນນັ້ນ. ໃຊ້ຢູ່ໃສນະ ສະມືຄົວນະ ມາເບິ່ງຢູ່ຫັ້ນ. ຂອງນ້ອງປັອບເດ້ ຮຽບຮ້ອຍແລ້ວບໍ່ເຈົ້າລະ? ຮຽບຮ້ອຍແລ້ວມາ. ກວດກາກ່ອນໄດ໋ນີ້ ບໍ່ໄດ້ເດ້ນີ້. ເຫັນບໍ່ ຫາເຫ່ຍຊ້ຳບາດນີ້. ຖ່າຍຮູບລະ. ບໍ່ໄດ້ເຮັດໃໝ່ບໍ່ຊະ? ບໍ່ ດົນແລ້ວ. ອ້າວ ບາດນີ້ ຈະໄປໃສ ເຮັດໄປໃສແລ້ວ ເຫ່ຍແລ້ວນະບໍ່? ໂອ້ ນີ້ ນີ້. ຄືມັນເກົ່າເລີຍ ມັນ ໂທ້ ໂອ້ໂຫ ນີ້ບໍ່ນະ? ໂດຍ ສຳມະໂນຄົວ ເອົາພາສເຕີຕິດນະ ອຶກກະທຶກຢູ່ນີ້ ແຕ່ວ່າຖ້າເຮົາໄປເຮັດໃໝ່ນີ້ກໍໄດ້ເນາະ. ໂດຍ ໂອ້ ເອົາ ເຖິງຊິເກົ່າກະ ຊື່ສຽງລຽງນາມກໍຖືກຕ້ອງຢູ່ເດ້ເນາະ. ຊື່ເຈົ້ານັ້ນຊື່ເລີງຊັ້ນບໍ່? ພໍ່ເຮົາເຫິງເດ້. ເຫິງບໍ່? ໂດຍ. ຊື່ເຈົ້ານັ້ນອັນຢູ່ເປັນໃນນາມເນາະ. ໂດຍ. ອັນນີ້ບໍ່ຊື່ເຈົ້ານະ ຊື່ ໂອ້ ນັ້ນ ອັນນີ້ແຫຼະ. ອັນນີ້ເມຍເຈົ້ານີ້ເນາະ. ໂດຍ. ເຈົ້ານະບໍ່ຕິດຮູບເນາະ. ໂດຍ. ໂອ້ ນີ້ ຍັງເກົ່າກໍຍັງເກັບໄວ້ ແລ້ວກໍໄປເຮັດໃໝ່ເນາະ. ໂດຍ. ເອົາຕົວນີ້ໄປຢືນຢັນ. ເອົາ ກໍຖືວ່າເກົ່າກໍມີຄຸນນະພາບພີ່ນ້ອງເອີຍ ແຕ່ວ່າດູແລໄວ້ແລ້ວໄປເຮັດໃໝ່ເນາະ. ໂດຍ. ເອົາ ຖືວ່າກວດກາເຊັກລະບົບເບິ່ງກໍຖືກຕ້ອງເນາະ. ໂດຍ. ບໍ່ແມ່ນຄົນເຖື່ອນພີ່ນ້ອງ ຖືກຕ້ອງຕາມກົດໝາຍ. ເອົາຊະເນາະ ເພາະສະນັ້ນກໍດຽວຊິເອົາກ່ອງອັນນີ້ແຫຼະ ເອົາໄປໄວ້ເພື່ອເຈົ້າໄປເຮັດວຽກເຮັດງານເດີ. ໂດຍ ໂດຍ. ອັນນ່າ ໄປເຮັດວຽກເຮັດງານນີ້ ຄືວ່າເຈົ້າໄປທຸບຫີນຊັ້ນບໍ່? ໂດຍ. ຍັງເຮັດຢູ່ບໍ່ດຽວນີ້ກະ? ບໍ່ປານໃດ. ຮະ? ໄດ້ໄປຢູ່ບໍ່? ເພິ່ນບໍ່ໄດ້ໄປ ບໍ່ໄດ້ໄປ ເພາະວ່າເຂົາເຈົ້າບໍ່ໄດ້ເອົາຄົນແລ້ວເດ້ ແລ້ວບາງມື້ເຂົາເຈົ້າເອົາຄົນ ແລ້ວເຂົາເຈົ້າຊິໂທມາ. ຄົນເຕັມແລ້ວເນາະ. ໂດຍ. ອ້າວ ສາເນາະ ພີ່ນ້ອງ ເຮັດຄືກັນ ວຽກກັນ ບາງຄົນເດ້ ເນາະ. ໂດຍ. ເອົາ ບໍ່ເປັນຫຍັງ ເອົາ ອັນນີ້ເຮົາມອບໃຫ້ເຈົ້າ ເອົາໄວ້ໃຊ້. ໂດຍ ໂດຍ. ເສຍຫຍ້າເອົາ ໄປເສຍຫຍ້າ ແລ້ວກະນີ້ເດີ. ໂດຍ. ບໍ່ມີຫຍັງແລ້ວພີ່ນ້ອງ ມັນມີຈັກແຜ່ນ ລອງແກະເບິ່ງຢູ່ຫາ. ກ່ອງວິເສດບໍ່ຈັກ ແກະແລ້ວກໍຊອກເບິ່ງນຳ ແລ້ວເປັນຈັ່ງໃດ. ໂອ້ ເງິນ ໂອ້ ໂອ້ ໂທ້ ຫຍັງຫັ້ນນະ. ໂອ້ຍ ມັນແມ່ນບໍ່ຄວາມຈິງນະ ເບິ່ງຄັກຢູ່ຫາ. ແມ່ນໆໆໆໆ ບໍ່ແມ່ນນະນີ້. ເຮີ້ຍ ຕົບອັນແບບເຮັດຕີລາວເບິ່ງຢູ່ຫາ. ລອງເບິ່ງຢູ່ຫາ ມັນແມ່ນບໍ່ຄວາມຈິງຫັ້ນ. ແມ່ນໆໆ ແລ້ວນີ້. ໂອ້ ຝົນຕົກຝົນລິນຢູ່ ຈະວ່າຍັງນອນຢູ່ບໍ່ຈັກ ເນາະ. ເນາະ ນ້ອງປັອບນອນ ຈະວ່ານອນຝັນຢູ່ບໍ່ຈັກ. ທົດສອບຕົວເອງເບິ່ງຢູ່ຫາ ແບບລອງຍິກແຂ້ງຍິກຂາເບິ່ງຢູ່ຫາ ແມ່ນບໍ່? ເຈັບຢູ່ບໍ່? ຊິລອງຍິກເບິ່ງຊີ້ຢູ່ ໃຫ້ແບບຊີ້ເບິ່ງຢູ່. ບໍ່ໄດ້. ຮະ? ລອງເບິ່ງຢູ່ຫາ ແມ່ນບໍ່? ເຈັບບໍ່? ແມ່ນ. ເຈັບບໍ່? ເຈັບແລ້ວ. ໂອ້ຍ ບໍ່ແມ່ນນະນີ້. ກ່ອງຄືວ່າເອົາອັນນີ້ມາເປົ່າໆ ຊິວ່າ ອອກມາບັດມີອັນນີ້ ມີເງິນເສີຍ. ເອົາໃສ ສຽງບໍ່ຈັກ. ເອົາ ຄືບໍ່ເຫັນລະບັດນີ້ ໄປແລ້ວເດ້ ບໍ່ເຫັນ ໄປແລ້ວເດ້. ໂອ້ຍເນາະ ເອົາຊະພີ່ນ້ອງເນາະ ເອົາພໍຫອມປາກຫອມຄໍເນາະ ດຽວຊິອັນນ່າ ຈັກຊິເຊີໄພລາວແບບໃດພີ່ນ້ອງເນາະ ກໍມີແຕ່ວ່າກ່ອນອື່ນກໍຂໍສະແດງຄວາມຍິນດີນຳເດີ. ໂດຍ. ທາງຫົວໜ້າໜ່ວຍພີ່ນ້ອງ ກໍຖືວ່າເປັນອີກຄົນໜຶ່ງທີ່ຊ່ອຍວຽກຊ່ອຍງານທາງນ້ອງປັອບ. ໂດຍ. ລາວຊ່ອຍຕະຫຼອດເລີຍພີ່ນ້ອງ ແຕ່ວ່າກະຫຼາຍຜູ້ຫຼາຍຄົນພີ່ນ້ອງກໍວ່າຢາກໃຫ້ລາວຮັບໂອກາດຈາກທາງຜູ້ໃຫຍ່ແດ່ ຈັກ ເພາະວ່າລາວມີກຳລັງໃຈວ່າຊັ້ນເນາະ. ໂດຍ. ແລະບັດນີ້ເປັນເງິນຈຳນວນນີ້ນີ້ ຈຳນວນ 6 ລ້ານກີບ. ປາດໂທ້ ພີ່ນ້ອງ ເພື່ອຊິຫາໄດ້ເນາະ ບໍ່ແມ່ນງ່າຍ. ໂອ້ຍ ໝົດປີຫາແລ້ວ ໝົດປີກໍບໍ່ໄດ້ ເນາະ. ແມ່ນ. 6 ລ້ານກີບພີ່ນ້ອງ ແລ້ວກະ ແຕ່ວ່າເນາະ ບໍ່ຊຽງຊິຖາມກ່ອນ ອັນທີ່ວ່າເຈົ້າຕິດໜີ້ຄ່າໄລ່ນັ້ນ ເຈົ້າຈ່າຍເພິ່ນລະບໍ່? ຍັງເດ້. ຍັງທັນໄດ້ຈ່າຍບໍ່? ໂດຍ. ເທົ່າໃດອັນນັ້ນ ເຈົ້າເວົ້າຕອນນັ້ນນະ? ຄ່ານ້ຳນີ້ ເຮົາຕິດໜີ້ເຂົາ 4 ລ້ານຕອນນັ້ນ. 4 ລ້ານ. ໂດຍ. ແລ້ວຕິດໜີ້ເມຍເຮົາໄປເກີດລູກນີ້ນະ. ເກີດລູກນຳ. ແລ້ວກໍລູກນຳມາ 3 ລ້ານ ເປັນ 7 ລ້ານເດ້ທີນີ້. ເອົາທັງເບິດນະ 7 ລ້ານເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງ ຍ້ອນໄປ ຄືຜູ້ຊຽງເຄີຍຖາມຢູ່ກ່ອນໜ້າຫັ້ນແຫຼະເນາະ ກໍ ໂດຍ. ເລື່ອງລາວໂຕນີ້ແຫຼະພີ່ນ້ອງເນາະ ແຕ່ວ່າກໍເອົາ ມື້ນີ້ທາງ ຄັນຊິເວົ້າກໍທາງອ້າຍດອງ ຄົນດຽວກັນກັບທາງນ້ອງປັອບເມື່ອວານນີ້. ໂດຍ. ເປັນຄົນດຽວກັນພີ່ນ້ອງເອີຍເນາະ. ໂດຍ. ທາງເອື້ອຍຫຼອງເພິ່ນຊ່ອຍທັງຫຼານ ແລະ ມື້ນີ້ກໍມາທາງນ້າບ່າວ. ໂດຍ. ໂດຍ. ທາງນ້າອັນອ້າຍດອງເພິ່ນກໍໄດ້ຮັບໄດ້ຊົມຄລິບບໍ່ຊຽງວ່າລາວຕິດໜີ້ເລື່ອງຕົວນີ້ແຫຼະ. ໂດຍ. ນ້ຳປະປາ ນ້ຳມັນເຈາະອັນນີ້ແຫຼະເນາະ. ໂດຍ. ບັດນີ້ກໍນີ້ແຫຼະ ເອົາໄປໃຊ້ຈ່າຍເພິ່ນເດີ. ໂດຍ ໂດຍ. ສິ່ງທີ່ເຮົາຕິດໜີ້ເຮົາໄປຄືນເພິ່ນໄດ້ບາດນີ້. ໂດຍ. ຫັ້ນແຫຼະເນາະ. ໂດຍ. ເອົາ ຮັບເອົາໄມ້ບາດນີ້ ເອົານົບມືເອົາເດີ ຫົວໜ້າໜ່ວຍເດີ. ໂດຍ. ໂອ້ຍ ເອົາ ພີ່ນ້ອງເອີຍ ໂອ້ໂທ້ ຝັນດີບໍ່ມື້ຄືນນີ້? ຝັນດີແຫຼະ. ຝັນດີແລ້ວແບບນີ້ເນາະ. ຄັ້ງແລກບໍ່ນີ້ໄດ້ຮັບນີ້? ຄັ້ງແລກແຫຼະ. ເປັນຄັ້ງແລກບໍ່ໄດ້ຮັບ? ແມ່ນ ເປັນຄັ້ງແລກເລີຍ. ເອົາ ອັນນີ້ກໍເກັບໄວ້ແລ້ວໄປເຮັດໃໝ່ບາດນີ້. ໂດຍ. ເກັບໄວ້ດີໆເດີ. ໂດຍ. ເອົາ ອັນນີ້ເຮົາຂໍຄືນຕົວນີ້ເດີ. ເຮົາ ໂດຍ. ເຊີໄພເຈົ້າຊື່ໆ ເຮົາ ໂດຍໆ ຄົນເຂົ້າໂຮງໝໍບ່ອຍ ເຮົາເອົາມາໃສ່ກ່ອງເຈົ້າຊື່ໆ ເຮົາເລີຍຊື້ໄວ້ຕົວນີ້ເດີ. ໂດຍໆ ມາແຕ່ໂຮງໝໍເລີຍຊື້ໄວ້ມື້ນັ້ນ ພີ່ນ້ອງ ຫານ້ອງຄຳດີ. ມື້ວານນີ້ເຂົ້າໄປຫາເພິ່ນຢູ່ຫຼາຍ. ໂດຍ. ລາວຍ່າງໄດ້ເລີຍເດ້. ໂດຍ. ແຂງແຮງເລີ່ມອັນນັ້ນແຫຼະ ທາງນ້ອງອອຍກະ ກະແຊັດຫາກັນຢູ່. ຄືເພິ່ນບອກວ່າໄປເອົາຫຍັງມາກ້ອງ ແຕ່ວ່າຍັງບໍ່ມີລົດ. ເອົາ ຄັນວ່າບາງເບິ່ງຊ່ວງແລງໆ ກໍຈັ່ງໄປຫຼິ້ນນຳລາວເນາະ ຄັນວ່າພົດຝົນເຊົາ. ໂດຍ. ເພາະວ່າບາງເທື່ອວ່າຊິເຂົ້າໄປຢ້ຽມຢາມລາວອີກຢູ່ຕອນແລງຫັ້ນນະ. ໂດຍ. ອໍ ດີໃຈບໍ່ຫົວໜ້າ? ດີໃຈແຫຼະ. ໂອ້ຍເນາະ ມາຈັບມືແດ່. ເນາະ ຂອບໃຈ ຂອບໃຈ ຢ້ຽມ ພີ່ນ້ອງເອີຍ. ອັນກະບໍ່ຕິລາວ ພີ່ນ້ອງເນາະ ບໍ່ວ່າລາວກໍຊ່ອຍວຽກຊ່ອຍງານ ບາດນີ້ກໍເອົາ ຖືວ່າເປັນບຸນລາວ ແລະກໍທາງຄອບຄົວຫັ້ນແຫຼະ ບາດນີ້ເນາະ. ໂດຍ. ເພາະວ່າມີຫຍັງວຽກຫຍັງນີ້ ລາວແລ່ນແບບ ໂອ້ ຫູຫຼັບຕາໄໝ້ເລີຍໄດ໋ ພີ່ນ້ອງ. ຖືວ່ານີ້ແຫຼະບຸນງາມຄວາມດີເພິ່ນຮ້ອງ ພີ່ນ້ອງເອີຍເນາະ. ເອົາ ກະມີແຕ່ບໍ່ມີຫຍັງຫຼາຍ ມີແຕ່ວ່າຢາກໃຫ້ທາງອັນຄອບຄົວຫັ້ນແຫຼະ ນົບມື ແລ້ວກໍຝາກຂອບອົກຂອບໃຈທາງອ້າຍຫຼອງເພິ່ນແດ່ເດີ ທີ່ເພິ່ນຊົດຊ່ອຍເນາະ. ໂດຍ ໂດຍ. ເອົາ ຂອບໃຈທາງອ້າຍຫຼອງ ອ້າຍຫຼອງເດີ. ໂດຍ. ຊ່ວຍເຫຼືອທາງຄອບຄົວເຮົາ ມີນ້ຳຈິດນ້ຳໃຈ ຂໍໃຫ້ສິ່ງທີ່ໄດ້ເງິນໄດ້ຄຳ ບໍ່ມີເຈັບບໍ່ມີໄຂ້ເດີ. ກັບບໍ່ມີ ໄປທາງໃດກໍມີແຕ່ເງິນແຕ່ຄຳ ບໍ່ມີເຈັບບໍ່ມີໄຂ້ ໄດ້ລ່ຳລວຍຕໍ່ໄປ. ຂໍພະເຈົ້າອວຍພອນທາງຄອບຄົວເດີ. ໂດຍ. ອ້າວ ພີ່ນ້ອງເອີຍເນາະ ກະບາດນີ້ກະມື້ນີ້ມອບແລ້ວ ມື້ໜ້າມື້ໃດເຮົາຊິມາຕິດຕາມຢ້ຽມນຳກັນອີກເທື່ອໜຶ່ງເນາະ. ໂດຍ. ວ່າລາວຊິເອົາໄປໃຊ້ໜີ້ບໍ່ ຫຼືວ່າຊິໃຊ້ຈ່າຍແບບໃດ ກະດຽວຈັ່ງມາຕິດຕາມເບິ່ງນຳກັນອີກເນາະ. ເອົາ ລາກ່ອນເດີ ຊະເດີ ເຮົາຊິໄປວຽກຕໍ່ອີກກ່ອນເນາະ. ເອົາ ຍິນດີນຳເດີ. ໂດຍ ໂດຍ. ໂດຍ ໂດຍ ເອົາ ສະບາຍດີເດີ. ສະບາຍດີເດີ. ໂອເຄ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກັບລົງມາຂ້າງລ່າງພີ້ກະ ໂອ້ຍເນາະ ດີໃຈນຳລາວ ວັນນີ້ພີ່ນ້ອງເນາະ ກໍຖືວ່າເປັນອີກກຳລັງໃຈໜຶ່ງເນາະ ຈາກທາງອ້າຍຫຼອງເນາະ ທີ່ໄດ້ມອບນ້ຳຈິດນ້ຳໃຈ ເປັນເງິນຈຳນວນ 6 ລ້ານກີບ ພີ່ນ້ອງເນາະ ໃຫ້ທາງຫົວໜ້າໜ່ວຍ ພີ່ນ້ອງເນາະ ໄວ້ໃຊ້ໜີ້ ເພາະວ່າລາວຕິດໜີ້ເຈາະນ້ຳບາດານຕົວນັ້ນແຫຼະ ພີ່ນ້ອງເອີຍ 6 ລ້ານກີບວ່າຊັ້ນເນາະ 4 ລ້ານກີບເນາະ ແລ້ວກະ 3 ລ້ານ ຄືວ່າເມຍລາວໄປຄອດລູກ ນັ້ນກະຍັງບໍ່ທັນໄດ້ຈ່າຍຢູ່. ເອົາ ຢ່າງໜ້ອຍກະນີ້ແຫຼະພີ່ນ້ອງ ເປັນອີກກຳລັງໃຈໜຶ່ງ ເຂົາເຈົ້າກະຊິມີກຳລັງໃຈ ມີເຫື່ອມີແຮງສູ້ນຳກັນອີກຕໍ່ໄປ ບາດນີ້ພີ່ນ້ອງເນາະ. ເອົາເນາະ ມີແຕ່ວ່າສຸກທາງກາຍ ສະບາຍທາງໃຈ ທາງຜູ້ໃຫ້ ແລະກະທາງຜູ້ຮັບເດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດ ຄິດສິ່ງໃດ ທຳສິ່ງໃດ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ມີແຕ່ເງິນທອງໄຫຼມາເທມາເນາະ ບໍ່ໃຫ້ຂາດຖົງຂາດໄຖ່ນຳກັນເບິດສູ່ຄູ່ສູ່ຄົນເດີເນາະ. ຍິນດີນຳລາວເນາະ ພີ່ນ້ອງເນາະ. ເອົາ ດຽວບ່າວຊຽງຂໍໂຕໄປວຽກຕໍ່ອີກກ່ອນເນາະ ພີ່ນ້ອງເນາະ ແລ້ວກໍຈັ່ງພຸ້ນແຫຼະ ມື້ໜ້າມື້ໃນຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະ. ມື້ນີ້ລາກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ. ເອົາ ຍິນດີນຳລາວເນາະ ພີ່ນ້ອງເນາະ.